ໃຜຊິໄປພົບກັນແມ່ນແນວ ລາວພັກຜ່ອນເນາະ. ແມ່ນ ພີ່ນ້ອງ ແຈ່ວກິນເທົ່າໄຂ່ກໍໄດ້. ໂອ້ ໂອ້ ຖືວ່າເຮັດກິນເອງແລ້ວບັດນີ້ເນາະ ບ່າວລັນ. ຍັງບໍ່ມີກະໂຕກບໍ່ນີ້? ຍັງຂາດກະໂຕກ ພີ່ນ້ອງເອີຍເນາະ. ຕຽງໃສ່ ເຄື່ອງ ໜຸ່ມແປ້ງບໍ່ບັດນີ້? ໜຸ່ມແປ້ງບໍ່ເຈົ້ານະ? ແມ່ນ ໜຸ່ມແປ້ງ ໜຸ່ມບ່າວແປ້ງ ເອົາແລ້ວກັນເນາະ. ໂອ້ ຜູ້ນີ້ໜ້າຕາດີເດ້ຜູ້ນີ້ ຜູ້ນີ້ຫຼໍ່ ໃຫຍ່ກວ່າໝູ່ເນາະ. ຫຼໍ່ເດ້. ໂຢງນະ ຜູ້ນີ້ສູງກວ່າໝູ່ເນາະ. ຜູ້ນັ້ນແຫຼະ ຖືວ່າໜ້າຕາດີທຸກຄົນສາມຄົນນີ້. ເປີດພາບຂຶ້ນກໍໄດ້ ຕອນນີ້ກໍມາຫາບ່າວອັນ ຈິລັນ ສາມໜຸ່ມ F4 ຫຼືວ່າສາມໜຸ່ມຊານຄິງ. ເອົາ ສະບາຍດີບ່າວໂອລິ. ສະບາຍດີ ເນາະ. ທາງເຮົາກໍໄດ້ມາຫາເພິ່ນ ມາເບິ່ງວ່າເພິ່ນໃຊ້ຊີວິດແບບໃດເນາະ. ເຂົ້າໄປເບິ່ງພ້ອມໆກັນເນາະ. ໄປ ເຂົ້າພ້ອມກັນເລີຍກັບບ່າວໂອລິ. ມາທາງນີ້ ແມ່ນ ເຂົ້າທາງນີ້ເລີຍ ໄປໂອ້ລົມກັບນ້ອງໆເພິ່ນເນາະ. ແມ່ນ ສາມໜຸ່ມ F4 ບໍ່ຮູ້ວ່າເພິ່ນເຮັດຫຍັງຢູ່ ບຸກເຂົ້າໄປເລີຍ. ໂອ້ ສຳບາຍດີ. ເອົ້າ ກິນເຂົ້າກັບຫຍັງ? ເອົ້າ ອັນນັ້ນອີ່ມແລ້ວບໍ່ເຂົ້ານະ? ອີ່ມແລ້ວອ້າຍ. ຮະ ກິນກັບຫຍັງອັນນີ້? ໄຂ່ ແຈ່ວໄຂ່. ສະບາຍດີ ສະບາຍດີ ບ່າວລັນ. ຮະ ສະບາຍດີ. ໂອ້ ນີ້ສະອາດສະອ້ານອີ່ຫຼີເຮືອນບາດນີ້ເນາະ. ໜຸ່ມນັ້ນເປັນຫຍັງຍັງນອນບໍ່ລຸກນະ? ເພິ່ນບໍ່ສະບາຍບໍ່? ຮະ ມານີ້ ມານີ້ເຈົ້ານະ ມານັ່ງນຳອ້າຍນີ້ ນັ່ງລົງນີ້. ໃຜຊິໄປພົບກັນແມ່ນແນວ ລາວພັກຜ່ອນເນາະ. ແມ່ນ ພີ່ນ້ອງ ແຈ່ວກິນເທົ່າໄຂ່ກໍໄດ້. ໂອ້ ໂອ້ ຖືວ່າເຮັດກິນເອງແລ້ວບັດນີ້ເນາະ ບ່າວລັນ. ຍັງບໍ່ມີກະໂຕກບໍ່ນີ້? ຍັງຂາດກະໂຕກ ພີ່ນ້ອງເອີຍເນາະ. ຕຽງໃສ່ເຄື່ອງ ໜຸ່ມແປ້ງບໍ່ບັດນີ້? ໜຸ່ມແປ້ງບໍ່ເຈົ້ານະ? ແມ່ນ ໜຸ່ມແປ້ງ ໜຸ່ມບ່າວແປ້ງ ເອົາແລ້ວກັນເນາະ. ໂອ້ ຜູ້ນີ້ໜ້າຕາດີເດ້ຜູ້ນີ້ ຜູ້ນີ້ຫຼໍ່ ໃຫຍ່ກວ່າໝູ່ເນາະ. ຫຼໍ່ເດ້. ໂຢງນະ ຜູ້ນີ້ສູງກວ່າໝູ່ເນາະ. ຜູ້ນັ້ນແຫຼະ ຖືວ່າໜ້າຕາດີທຸກຄົນສາມຄົນນີ້. ແມ່ນ ເພິ່ນນັ້ນລະບໍ່ຍອມລຸກ. ແຈ່ວໄຂ່ດິບແລ້ວບໍ່ນີ້ ບ່າວລັນ? ບໍ່ ຕົ້ມ ຕົ້ມແລ້ວ. ໂອ້ ເປັນຫຍັງຄືບໍ່ທອດ ຫຼືມັກແບບນີ້ວະ? ທອດ. ບ່າວບອດຊື້ມາໃຫ້ວານນີ້ບໍ່ໄຂ່? ບໍ່ໄດ໋. ລືມຊື້ເອງບໍ່? ຫາກໍຊື້ກິນນີ້ແຫຼ້ວ ແຈ່ວໄຂ່ໄດ໋. ເນາະ ຊື້ມາຫວ່າງເຊົ້ານີ້ເນາະ. ແລ້ວກິນໄດ້ໃຊ້ບາດນີ້ນະ ກິນເຂົ້າອີ່ມແລ້ວ. ຕັກກັນ ເຢັນກິນໃນກະຕຸກນະບໍ່? ວານນີ້ກໍເຫັນ ຄືເຫັນຄລິບວ່າໄປເອົານ້ຳເຮືອນແມ່ຕູ້ຕີບໍ່? ໂດຍ. ລາວວ່າບໍ່ມີຖັງໃສ່ ລາວວ່າຈົ່ມຢູ່ ມີ ຫາບມາແລ້ວບໍ່ມີບ່ອນຖອກໃສ່. ໂອ້ ຄຸໃໝ່ບໍ່ນະ? ຄຸໃໝ່ ຊື້ວານນີ້. ໂອ້ ບໍ່ມີຫວ່າງຊອກໃສ່ ຄັນຖອກໃສ່ເກັບໄວ້ກິນກັນ ຈະຊິໄດ້ກິນດົນ. ເກັບໄວ້ໃຊ້ພ້ອມແລ້ວເນາະ. ອ່ະ ຊິຖາມໜຸ່ມແປ້ງກ່ອນ ເຈົ້າ ສົມມຸດວ່າຂ້ອຍມີຜູ້ໃຫຍ່ໃຈດີ ເພິ່ນຢາກໃຫ້ເຈົ້າໄປເລືອກຊຸດໃໝ່ໃນຮ້ານລຸງເສິກນີ້ ຊິໄປບໍ່? ເພິ່ນຢາກຊື້ເສື້ອໃໝ່ໃຫ້ບໍ່? ເພິ່ນຢາກຊື້ຊຸດໃໝ່ໃຫ້ແບບນີ້ ສົມມຸດວ່າມີນະ ຊິໄປບໍ່? ໄປ ໄປເນາະ. ໂອ້ ໂອ້ ນ້ອງເພິ່ນກໍເລີ່ມເວົ້າເກັ່ງຂຶ້ນແລ້ວໄດ໋. ເກັ່ງ ເກັ່ງ. ແຕ່ເກົ່າເຂົ້າມາເພິ່ນບໍ່ລຶ້ງ ເພິ່ນລະບໍ່ຢາກເວົ້າແບບນີ້ບໍ່? ເຈົ້າບໍ່ຄ່ອຍລຶ້ງໜ້າລຶ້ງຕາ ລະບໍ່ມັກເວົ້ານຳຄົນແບບນີ້ບໍ່? ເປັນໃດ ອັນບ່າວແປ້ງ ເຈົ້າກະໂທຫາແມ່ຢູ່ບໍ່? ບໍ່ໄດ້ໂທຊ້ຳ. ອໍ ໃຊ້ໂທລະສັບເຈົ້າຊະ ຖົງຫັ້ນບໍ່? ຈົກອອກມາເບິ່ງດີກວ່າ ມັນຍີ່ຫໍ້ໃດ ຂ້ອຍຢາກເບິ່ງນີ້. ມີໂທລະສັບໃຊ້ພ້ອມເນາະ. ໂອ້ໂຕ ບີບມັນຮຸ່ງເບິ່ງດູ. ເອົາ ແລ້ວເຈົ້າໄປສາກຢູ່ໃສເຈົ້າ ບ່າວແປ້ງ? ເວລາເຈົ້າໄປສາກແບັດຫັ້ນນະ. ສາກໃນເຮືອນລາວນີ້ເດ້. ເອົ້າ ມີໄຟບໍ່? ເອີ ໄຟບໍ່ໄດ້ຕັດ. ໄຟມີບໍ່? ໂອ້ ວ່າຕັດໄຟ ໄຟບໍ່ໄດ້ຕັດ. ເອົ້າ ສະແດງວ່ານ້ຳສ້າງຂະເຈົ້າກໍມີຕິແຕ່ກີ້. ມີບໍ່ນ້ຳສ້າງ? ບໍ່ມີ ບໍ່ເຄີຍມີບໍ່? ແລ້ວໄຟບໍ່ໄດ້ຕັດນີ້ ໄດ້ເສຍຄ່າໄຟນຳເພິ່ນຢູ່ບໍ່? ບໍ່ໄດ້ເຄີຍເສຍຈັກເທື່ອ. ອໍ ໃນບ້ານເພິ່ນກໍດີອີ່ຫຼີເນາະ. ສາກນີ້ເລີຍແບັດນະເນາະ. ໂຄມກໍສາກຢູ່ນີ້. ໂອ້ ເລີ່ມເວົ້າແລ້ວເດ້ນີ້ ໜຸ່ມແປ້ງເພິ່ນກໍໄດ້. ໜຸ່ມລັນລະ ລາວເກັ່ງຢູ່ແລ້ວ ເປັນນາຍໃຫຍ່ອັນນີ້ເນາະ ອ້າຍໃຫຍ່. ໜຸ່ມຜູ້ນັ້ນເດ້ຈ້ະ ໜຸ່ມປໍ ໜຸ່ມປໍບໍ່? ນອນເກືອກຂີ້ເຖົ້າ. ບໍ່ແມ່ນນອນໄດ້ບໍ່ ບໍ່ໄດ້ ເຮັດຫຍັງຄະ? ໜຸ່ມພັກຜ່ອນ. ລາວບໍ່ລຸກມາກິນເຂົ້ານຳໝູ່ເລີຍບໍ່? ເອີ້ນລາວແດ່ບໍ່? ເອີ້ນລາວ ຊວນລາວຢູ່ບໍ່ກິນເຂົ້ານະ? ບໍ່ຊວນຊ້ຳ. ເນາະ ຄະແນນ ຫົວໜຸ່ມແປ້ງ ມີເຂົ້າໄດ້ຕິບໄວ້ນະເນາະ ເທື່ອລາວຢາກລາວກໍລຸກມາກິນແມ່ນບໍ່? ຢາກຫົວເນາະ. ຖືວ່າ ຫົວໜຸ່ມແປ້ງກໍໄດ້ ນ້ອງໆເພິ່ນນີ້ກໍອາລົມດີໄດ໋ ແຕ່ຂ້ານີ້. ແມ່ນ ແຕ່ ຢ່າຫົວບໍ່ ບອດ ມີຄວາມສຸກບໍ່ ເຫັນນ້ອງເພິ່ນໄດ້ກິນໄຂ່? ແມ່ນ ເປັນໃດ? ອັນ ນ້ອງແປ້ງກິນບໍ່ນີ້? ກິນນຳແລ້ວບໍ່ນີ້? ແຈ່ວໄຂ່ ໃສ່ຜັກ ກິນກັບໝາກກະເສກເນາະ. ຕິບເຂົ້າໃໝ່ບໍ່ ບອດຊື້ໃຫ້ບໍ່ນີ້? ແມ່ນບໍ່ ບ່າວລັນ? ໂດຍ. ໂອ້ ບ່າວໜຶ້ງເຂົ້າໃໝ່ ສະແດງວ່າໜຶ້ງເຂົ້າກິນເອງແລ້ວມື້ນີ້ແມ່ນບໍ່? ໝໍ້ໃໝ່ບໍ່ນັ້ນບໍ່ ບອດ? ໝໍ້ໃໝ່. ເຈົ້າຊື້ຫວ່າງໃດນີ້ບໍ່? ຊື້ມາເຊົ້ານີ້. ໂອ້ ສະແດງວ່າໄດ້ຄົບແລ້ວເດ້ນີ້. ວ່າແຕ່ FC ວ່າຄ້ານ ບໍ່ໄດ້ຄ້ານແລ້ວເນາະ. ແມ່ນ ເຂົ້າກິນເອງ. ແມ່ນ ເທົ່າແຕ່ວ່າ ຊຸມເພິ່ນບໍ່ມີເຄື່ອງອຸປະກອນແມ່ນບໍ່ ບ່າວລັນ? ໂອ້ ແຕ່ວ່າເສື້ອບ່າວລັນນີ້ບໍ່ປ່ຽນຈັກເທື່ອ. ແມ່ນ ລາວເອົາໃຫ້ນ້ອງລາວເບິດແລ້ວເສື້ອ. ເຈົ້າໃຫ້ນ້ອງບໍ່? ໂອ້ ຄົນແພງນ້ອງ. ແມ່ນ ໃຫ້ນ້ອງ. ແມ່ນ ໂຕນີ້ກໍແມ່ນໃຫ້ຜູ້ລະໂຕ ຜູ້ລະໂຕບໍ່? ໂອ້ ນ້ອງລະຊຸດຄາຄິງມາ. ອໍ ເອົ້າ ມື້ໜ້າເນາະ ຖ້າຜູ້ໃຫຍ່ເພິ່ນເບິ່ງເຫັນ ເພິ່ນຊິໃຫ້ໄປຊື້ອີກຢູ່ກໍບໍ່ຈັກນີ້ເນາະ. ແມ່ນ. ເພາະວ່າ ຜູ້ນັ້ນແຮງບໍ່ມີ. ປາເປື່ອຍບໍ່ພຸ້ນນະ? ແມ່ນ ປາເປື່ອຍນອນເລີຍ. ແພ້ເຊັດຕົນໂຕ ເວລາອາບນ້ຳກໍບໍ່ມີເນາະ. ນ້ອງກໍບໍ່ມີບໍ່? ມີບໍ່ແພ້ເຊັດເວລາອາບນ້ຳ? ອໍ ເປັນໃດ ສະບູແຊມພູຊື້ມາໃຫ້ວານນີ້ ເອົາພາກັນໄປຊາຜົມແດ່ແລ້ວບໍ່? ໂອ້ ຊາ ຕ້ອງຊາຜົມໄດ໋ ເພາະວ່າ ເວົ້າເກັ່ງເດ້ຜູ້ນີ້ ຄົນ ມັນຊິເປັນຜົມສໍ້ເນາະ. ແມ່ນ ຄືຜູ້ນັ້ນນະບໍ່ຊາຜົມຈັກເທື່ອພຸ້ນນະ ນອນເຮັດຫົວຕັ້ງ. ລາວເປັນຄົນພັກຜ່ອນນະ. ລາວມັກພັກຜ່ອນບໍ່ພຸ້ນນະ? ແມ່ນ ຖືວ່າ ໜຸ່ມແປ້ງກັບໜຸ່ມລັນນີ້ຖືວ່າລື່ນແລ້ວ ກໍເລີຍເວົ້າອັນນັ້ນ ຍັງໜຸ່ມປໍອັນນີ້ຍັງບໍ່ລື່ນຂອງເຮົາ. ແມ່ນ ບໍ່ແປ້ງຮູ້ຈັກບໍ່ຊື່ຂ້ອຍນີ້? ບໍ່ຮູ້ເລີຍ. ເຈົ້າບໍ່ໄດ້ບອກນ້ອງເຈົ້າບໍ່? ເຈົ້າຮູ້ຈັກຢູ່ບໍ່ຊື່ບໍ່ນີ້? ຮູ້ຈັກ. ຮະ? ຮູ້ຈັກ. ຂ້ອຍຈື່ໄດ້ຢູ່ບໍ່ຂ້ອຍ? ເບົາລີຂ້ອຍນະ ຂ້ອຍເປັນນ້ອງບ່າວບອດ. ນ້ອງບໍ່ຈື່ຂ້ອຍ. ຂ້ອຍກໍເປັນອ້າຍກັບນ້ອງຄືກັນນີ້ ຄືກັນກັບພວກເຈົ້າ. ຍິ້ມເລີຍ. ໂອ້ ຜູ້ສາວຫຼາຍບໍ່ເວົ້າກໍບໍ່ຈັກນີ້ ຜູ້ນີ້. ຮະ ມີບໍ່ຜູ້ສາວເຈົ້າ? ຄົນຫຼໍ່ເດ້. ແມ່ນ. ເຈົ້າເຄີຍໄປທຳງານຢູ່ໄທບໍ່? ຜູ້ນ້ອງນີ້. ນີ້ເດ້ ຄົນຄອມເມັນນີ້. ຍັງບໍ່? ບໍ່ເຄີຍເລີຍເນາະ. ຂ້ອຍຂໍຖາມສ່ວນຕົວຈັກໜ້ອຍໜຶ່ງເດີ ເປັນໃດ ເຈົ້າກະໄດ້ບອກແມ່ຢູ່ບໍ່ຂຶ້ນມານີ້? ເຈົ້າມາພີ້ນະ ເຈົ້າໄດ້ບອກແມ່ເຈົ້າຢູ່ບໍ່? ບອກ. ບອກຢູ່ເນາະ. ອໍ ໂດຍ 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 ຖືວ່າເພິ່ນກໍເຫັນດີເນາະ. ໜຸ່ມລັນນີ້ມາດເຂັ້ມເນາະ ຢູ່ຄືດາລາໜັງອັນຜູ້ໜຶ່ງນັ້ນນະ. ຍິ້ມເລີຍ. ໂອ້ ຖືວ່າເຂົ້າກັບຄົນໄດ້ດີຂຶ້ນເນາະ. ແມ່ນ. ນີ້ລະ ບ່າວລັນກໍປາກເກັ່ງ ເວົ້າເກັ່ງຂຶ້ນ ແລ້ວກໍນ້ອງໜຸ່ມແປ້ງເນາະ. ແມ່ນໆໆ. ໜຸ່ມແປ້ງກໍເວົ້າ ແຕ່ກີ້ລາວບໍ່ໄດ້ເວົ້າບໍ່? ໃຜ? ເວົ້າ ໜຸ່ມແປ້ງ. ໂອ້ຍ ບໍ່ໄດ້ເວົ້າຈັກເທື່ອ ຍັງກ້ອງໃສ່ລາວແລ່ນໂລດໄດ໋ເນາະ. ເປັນໃດເຫດຜົນຈຶ່ງພາກັນໜີກ້ອງຂ້ອຍນະ? ເຈົ້າບໍ່ລຶ້ງຂ້ອຍບໍ່? ຖືວ່າລາວເກັ່ງຂຶ້ນເນາະ. ແບບວ່າອ້າຍນ້ອງໃຫ້ເຈົ້າຢູ່ກັນແຕ່ກີ້ນະ ຢູ່ກັນເບິດຄູ່ຄົນໃນເຮືອນຫຼັງນີ້ນະ ຈັກຄົນ? ນັບໄດ້ບໍ່? ບໍ່ຈື່ບໍ່? ອໍ ທັບແປ້ງໄດ້ຈື່ບໍ່? ບໍ່ຈື່ຄືກັນ. ຊື່ຂອງແຕ່ລະຄົນນີ້ຈື່ບໍ່ຊະ? ຈື່ແຕ່ຊື່ເນາະ. ຫາ ມັນກໍນັບໄດ້ແລ້ວຊະ ຈື່ຊື່. ບໍ່ໄດ້ ໄດ້ບໍ່ ບໍ່ໄດ້. ຮະ? ບໍ່ຈື່ຈຳນວນເນາະ ບໍ່ຈື່ຄົນຫັ້ນນະ. ແລ້ວເຈົ້າຍັງຈື່ໄດ້ບໍ່ວ່າ ເອົາ ຂໍອະນຸຍາດ ພໍ່ແມ່ເຈົ້າຈື່ຊື່ຈັ່ງໃດ? ຈື່ໄດ້ ຈື່ຊື່ເພິ່ນໄດ້ບໍ່? ເພາະວ່າບາງເທື່ອ ເພິ່ນເບິ່ງເນາະ ເພິ່ນເບິ່ງເດ້. ເອົ້າ ແມ່ເຈົ້າຊື່ແນວໃດ? ໄລ. ແມ່ໄລ. ຜູ້ພໍ່ເດ້? ປາ. ພໍ່ປາ. ຕອນນີ້ເພິ່ນຢູ່ບ້ານຫຍັງເກາະ? ບໍ່ຈື່ບໍ່? ບ້ານດອນ. ໂອ້ ຢູ່ບ້ານດອນພີ່ນ້ອງ. ເຈົ້າໄປຢູ່ບ້ານດອນຈັກປີບໍ່ແປງເຈົ້າ? ບໍ່ ຮະ? ບໍ່ຈື່. ຖືວ່າລາວຢາກອາຍຊື່ໆເນາະ. ໂດຍ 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 ໂດຍ. ແຕ່ຂ້ອຍເຂົ້າມານີ້ກໍບໍ່ໄດ້ມີຈຸດປະສົງທີ່ຢາກທຳຮ້າຍຫຍັງ ຂ້ອຍມາຊ່ວຍເຫຼືອຄືເຫັນນີ້ລະ. ຂາດເຂີນຫຍັງກະບອກ ບອກ FC ເນາະ. ແມ່ນ ບອກແຕ່ຂ້ອຍ. ແບບວ່າຕອນນີ້ນີ້ເຄື່ອງໃຊ້ຂອງສອຍນີ້ຍັງຫຍັງແດ່ທີ່ ຈຳເປັນ ແຕ່ເຈົ້າຈຳເປັນຕ້ອງການໃຊ້ນະ? ມີຫຍັງແດ່ບ່າວລັນ? ວ່າມີເບິດແລ້ວບໍ່? ມີ ຖັງນ້ຳບໍ່? ຍັງທັງນ້ຳ. ຫາບ ເຈົ້າຊິຫາບມາແລ້ວໃສ່ຖັງໄວ້ບໍ່? ໂດຍ. ໂອ້ ດອກໄຟກໍໄຕ້ບໍ່ໄດ້ຈັກອັນເລີຍ. ໂດຍ. ເຖິງໄຟຊິມີກໍໄດ້ ເວົ້າເລີຍ. ຂາດເຂີນທຸກຢ່າງ. ແມ່ນ ເວົ້າເລີຍ. ໄຟຟ້າ ຂ້ອຍລະຄິດວ່າເພິ່ນຕັດແລ້ວ ຂ້ອຍບໍ່ໄດ້ໄປເບິ່ງກະດານ ແລ້ວຂ້ອຍລະຍ່າງໄປເບິ່ງກະດານບາດນະ. ແດງຢູ່ອະ? ຮະ? ແດງຢູ່ອະ? ແດງ ເອົາແລ້ວຫວາ. ສະເພາະເພິ່ນຈະມີໂທລະສັບໃຊ້ ຫຼິ້ນເຟສບຸກຢູ່ບໍ່? ໄວ້ໂທຊື່ໆ. ແບບພັກຜ່ອນແບບເຕັມທີ່ເລີຍນະເນາະ ຜູ້ນັ້ນຮະ. ແມ່ນ ລາວແບບຄົນມັກພັກຜ່ອນແຕ່ເກົ່າບໍ່? ໃຜໃນສາມໜຸ່ມນີ້ ໃຜມັກພັກຜ່ອນກວ່າໝູ່? ວ້າວ ເອົາ ຄົນມັກພັກຜ່ອນນີ້ຄົນສຸຂະພາບດີໄດ໋ ເພິ່ນເວົ້າ. ຊັ້ນລາວກໍບໍ່ຕຸ້ຍກວ່າໝູ່ແລ້ວເນາະ. ແມ່ນ ນອນເອົາແຮງ ເພິ່ນວ່ານະ ນອນເອົາແຮງເພື່ອໄປເຮັດວຽກເຮັດການ. ເປັນລຳສັນ. ແບບເກືອກຂີ້ເຖົ້າເລີຍນະ ມັນແບບວ່າບໍ່ມີສາດປູບໍ່ ຫຼືແບບໃດ? ບໍ່ມີ. ໝອນກໍບໍ່ມີ ມີໜ່ວຍດຽວ ຜູ້ລະໜ່ວຍນະ ໝອນນະເນາະ. ແບບຜູ້ໜຸ່ມປໍນີ້ ປົກກະຕິນອນນີ້ປູສາດຢູ່ບໍ່? ປູ. ໂອ້ ແຕ່ວ່າມື້ນີ້ນີ້ເພິ່ນແບບນອນແຈເລີຍ. ໂສດເບິດສາມຄົນເລີຍ. ບໍ່ທັນເຄີຍມີເມຍຈັກຄົນບໍ່ນີ້? ໂອ້ ຖືວ່າຈັບຈອງກັນໄດ້ແຊບໆ ສາວໆເນາະ ທີ່ເບິ່ງຄລິບນີ້. ຈອງໄປຫຍັງຫັ້ນນະ? ຮະ? ຈອງເອົາໄປຫຍັງນະ? ຈອງເອົາໄປເຮັດຜົວໄດ້ເນາະ ໄປເຮັດແຟນໄດ້. ຍັງຊິເອົາເມຍຢູ່ບໍ່ຊະເຈົ້າ? ເອົາບໍ່ເມຍ? ໜຸ່ມແປ້ງເດ້ ຢາກໄດ້ຢູ່ບໍ່ເມຍ? ບໍ່ຢາກໄດ້ຊ້ຳ. ຖືວ່າເຮົາຍັງບໍ່ໄດ້ກຸ້ມຕົວເອງ ເຮົາກຸ້ມຕົວເອງກ່ອນເນາະ. ນີ້ລະພີ່ນ້ອງເອີຍ ພື້ນທີ່ ບ່າວໂອລິເຂົ້າໄປຣີວິວເບິ່ງແລ້ວບໍ່ໃນນະ? ຍັງ. ທາງໃນນະ ມັນນັ້ນແບບ ຄລາສສິກບໍ່? ຊັບສິນມໍລະດົກນະ ບໍ່ໄດ້ມີຫຼາຍເນາະ. ຢາກໄດ້ຢູ່ບໍ່ ອັນປະຕູມາຕິດອັນນີ້ນີ້? ຮະ? ຢາກໄດ້. ໂອ້ ເພາະວ່າເວລາເຮົາບໍ່ຢູ່ ໄປຫັ້ນໄປນີ້ ເຄື່ອງຂອງເຮົາຊື້ເຂົ້າມາແລ້ວ ມັນຈັ່ງບໍ່ເສຍຫາຍເນາະ ມັນມີຕິດໄວ້ແລ້ວ. ໂດຍ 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 ໂດຍ. ສຽມເນາະ ກະຂາດເນາະ ຖັງນ້ຳ ຫຼາຍອັນຫຼາຍແນວເນາະ ບ່າວໂອລິ. ແມ່ນ. ຖືວ່າພໍສົມຄວນ ສາມໜຸ່ມເນາະ ສາມໜຸ່ມ ທີ່ຢູ່ນຳກັນ ສາມພີ່ນ້ອງສາມຄິງ. ແມ່ນ ແມ່ນ ທຽບຈະນັ່ງ ຈັນເຈົ້າຕະກີ້ເນາະ. ໂອ້ ແບບວ່າຕື່ນມານີ້ ຫຼັກໆແລ້ວນີ້ ເຈົ້າພາກັນເຮັດຫຍັງນີ້? ນັ່ງຢູ່ ຢູ່ໃນເຮືອນນີ້ບໍ່? ໂອ້ ມີໄຟຟ້າຢູ່ກໍບໍ່ເອົາ ບໍ່ມີພັດລົມເນາະ. ຖ້າຜູ້ໃຫຍ່ໃຈດີເຫັນຄລິບນີ້ເນາະ ຄັນມີພັດລົມນີ້ບໍ່ຮ້ອນບໍ່? ແບບວ່າຄືຊິບັນກໍແບບບັນສະບາຍແດ່ ພັກຜ່ອນກັນເນາະ ເພາະວ່າຄົນເຮົາພັກຜ່ອນນີ້ມັນຕ້ອງມີຄວາມເຢັນໄດ໋ ຈັ່ງພັກຜ່ອນໄດ້ເຫິງ. ແມ່ນ ນອນຢູ່ໃນແບບນີ້ ເນາະ ບໍ່ແປ້ງເນາະ. ສາດຜືນໃຫຍ່ນັ້ນຕ້ອງຈັກສາມຜືນແບບນີ້ເນາະ. ຜູ້ລະຜືນເລີຍບໍ່? ຜູ້ລະຜືນເນາະ. ອາລົມດີມາຖ່າຍບ່າວລັນກັບບ່າວແປ້ງນີ້ເນາະ. ອາລົມດີ ແບບວ່າເຫັນນ້ອງໆເພິ່ນໄດ້ບໍ່ຫິວບາດນີ້. ໃຊ້ໄຂ່ເບິ່ງດູຕິບເຂົ້ານະ ໜຶ້ງຫຼາຍປານໃດ? ໂອ້ ພໍໄວ້ກິນນະ. ພາກັນກິນອີ່ມແລ້ວບໍ່ຫະ? ຍັງຜູ້ໜຶ່ງ. ໂອ້ ເຂົ້າຂ້ອຍເອົາມາໃຫ້ວານນີ້ມາຈັກເທື່ອແລ້ວ? ສອງເທື່ອ ສອງເທື່ອແລ້ວ. ມື້ນີ້ນະ ບ່າວລີຄິດວ່າຊິຊວນນ້ອງໆນີ້ໄປຢ້ຽມແມ່ຕູ້ທາເລີຍໄດ໋ນີ້. ເນາະ ຕອນກາງເວັນເນາະ. ແມ່ນ ຮອບບ່າຍໆ ນີ້ເດ້ ເພິ່ນໃຫ້ເພິ່ນໄປຕັກນ້ຳເລີຍເດ້. ໂອ້ ຄັນໄດ້ຖັງມາ ມີບໍ່ຖັງດຳໃນຮ້ານຫວຽດນີ້? ຖັງໃຫຍ່ແບບອັນ ຖັງບໍ່? ຖັງທ່ານໝໍຫັ້ນນະ. ໂອ້ ເຄີຍເຫັນບໍ່ ບ່າວລັນ ຖັງໃນເຮືອນທ່ານໝໍນະ? ເຈົ້າເຄີຍໄປຢູ່ຕອນນະ ເຄີຍເຫັນບໍ່? ຖັງດຳໆຫັ້ນເດ້ ໃນຫ້ອງນ້ຳຫັ້ນເດ້. ບ່າວລັນບໍ່ຈື່ຂ້ອຍ ບ່າວໂອລິ Channel ຖືວ່າບໍ່ທຳມະດາເນາະ. ຜູ້ໜຶ່ງນີ້ບໍ່ໄດ້ຫຼັບແລ້ວ ລະຕີງຢູ່ ລາວຫາກອັນບໍ່ມາລົມກັນ ຍ້ອນລາວບໍ່ໄດ້ໃສ່ເສື້ອເນາະ. ແມ່ນ. ແຕ່ລະເທື່ອລາວມາ ລາວຄຸຍເສື້ອນອນເກືອກຂີ້ເຖົ້າແບບນັ້ນເລີຍບໍ່? ຮະ? ລາວເກືອກຂີ້ເຖົ້າແບບນັ້ນບໍ່? ອົດບໍ່ໄດ້ອີ່ຫຼີ ເບົາອີ່ຫຼີກໍໄດ້ ຕ້ອງມີຄວາມສຸກໃນໃຈ ແບບຂຳນຳກັນນະ ກັບນ້ອງເພິ່ນ. ນ້ອງແປ້ງນີ້ຊິອາຍຸປະມານ 17 18 ນີ້ບໍ່? ຮອດບໍ່? ຮອດບໍ່ 18? ບໍ່ຮອດດອກ ຍັງໜຸ່ມໆໜຶ່ງເນາະ. ຜູ້ນັ້ນໜ້າຊິຮອດ 17 18 ຮອດຜູ້ນັ້ນນະ ຜູ້ນີ້ຍັງເນາະ ເປັນ 16 ເນາະ 15 ຫາ 16 ເນາະ. ເບິ່ງລາວຍັງນ້ອຍຢູ່. ພະເຈົ້ານີ້ໄດ້ເຂົ້າໂຮງຮຽນຢູ່ບໍ່ນີ້ແຕ່ລະຄົນ? ເຂົ້າຈົບ ປໍໃດຍາມທ້າວແປ້ງ? ຮະ? ຮະ? ຈົບ ປໍ 5 ບໍ່? ໂດຍ. ເຂົ້າໂຮງຮຽນຢູ່ບ້ານໃດເຈົ້າເຂົ້ານະ? ບ້ານໃດເຈົ້າເຂົ້າໂຮງຮຽນນະ? ບ້ານນີ້ເລີຍ? ໂດຍ. ໂອ້ ໂດຍ ໂດຍ ອ່ານໄດ້ຂຽນເປັນ? ໂດຍ. ໂອ້ ເກັ່ງເດ້ຜູ້ນ້ອງນີ້ເນາະ. ຖືວ່າບໍ່ທຳມະດາເດີອັນນີ້. ແລ້ວກິນແລ້ວບັດນີ້ຊິລ້າງຢູ່ບໍ່ຄົກນີ້? ໜຸ່ມລັນບໍ່ລ້າງຜູ້ດຽວ? ຫຼືວ່າໃຫ້ອ້າຍນັ້ນລຸກມາຈ້ຳຕໍ່? ຫົວລາວແປ້ງ ນີ້ລະ ການໄດ້ມາພູດຄຸຍ ມາໂອ້ລົມກັນ ເຂົາເຈົ້າກໍບໍ່ຕ້ອງຄິດນັ້ນຄິດນີ້ ແຕ່ຂ້ອຍເຂົ້າມານີ້ກໍຈຸດປະສົງກໍຄືເປັນການດີເນາະ. ໃຫ້ຄິດວ່າເປັນອ້າຍນ້ອງກັນຊະເນາະ. ແມ່ນ. ເຮົາເຂົ້າມາ ບໍ່ໃຫ້ຄຽດໃຫ້ຮ້າຍກັນເດີ. ບໍ່ໄດ້ຄຽດກັນບໍ່ ບ່າວລັນ? ບໍ່ໄດ້ຄຽດກັນເດີ. ຖ້າເຮົາເຂົ້າມາກໍ ຖ້າເຮົາບໍ່ໄດ້ມີຈຸດປະສົງບໍ່ດີເດ້ເນາະ ມາເບິ່ງ ຢາກຊ່ວຍເຫຼືອ. ແມ່ນ. ແນວໃດຂາດເຂີນກໍບອກກໍແຈ້ງມາໄດ້ເນາະ. ໂດຍ. ຖ້າມີແບບໝອນໃໝ່ ສາດໃໝ່ນີ້ ທີ່ແບບວ່າຫົວໃນຫົວຜູ້ນັ້ນນະ ເກືອກຂີ້ເຖົ້າຂອງລາວຢູ່ ລາວກໍອາບນ້ຳຢູ່ບໍ່? ອາບຄືເກົ່າແລ້ວ ອາບແລ້ວບັດມັນເກືອກຂີ້ເຖົ້າເນາະ. ຊ່ຳມັນແກ້ວ. ໂອ້ ເອົາ ບໍ່ເປັນຫຍັງ ມີແຕ່ວ່າໃຫ້ສູ້ຕໍ່ໄປ ອົດທົນເອົາເນາະ. ແມ່ນ. ຖ້າຂ້ອຍເວົ້າຫຍັງຜິດພາດໄປ ກໍຕ້ອງຂໍໂທດຂໍອະໄພນຳ ອັນນີ້ກໍໄດ້. ຕ້ອງ ພີ່ນ້ອງເອີຍ ເອົາພື້ນບໍ່ມາດັງນະ? ເຮົາຫ້ວຍໃຫ້ມີບໍ່? ວ່າໜຸ່ມແພງ ໜຸ່ມຫຼໍ່. ຖືວ່າຮັກແພງກັນອ້າຍນ້ອງເຈົ້ານີ້ ຖ້າຂ້ອຍເບິ່ງ. ໂດຍ ບໍ່ໄດ້ຮ້າຍກັນເນາະ ຢູ່ນຳກັນສາມໜຸ່ມ. ໃຜເປັນຜູ້ໜຶ້ງເຂົ້າເຊົ້ານີ້? ໜຸ່ມລັນບໍ່? ໜຸ່ມແປ້ງ. ເຈົ້າບໍ່ ບໍ່ແປ້ງ? ໂອ້ ສະແດງວ່າແບ່ງໜ້າທີ່ກັນດີ. ແລ້ວນ້ຳໃຜເປັນຜູ້ໄປຫາບ? ໜຸ່ມລັນບໍ່? ສະແດງວ່າ 3 ໜ້າທີ່ເນາະ ຜູ້ໜຶ່ງໜຶ້ງເຂົ້າ ຜູ້ໜຶ່ງຕັກນ້ຳ ຜູ້ໜຶ່ງບັ່ນທົມ. ບໍ່ ຜູ້ໜຶ່ງພັກຜ່ອນເນາະ ກໍບໍ່ວ່າກັນ ສາມັກຄີດີ. ແມ່ນ ມັນຕ້ອງມີຜູ້ຢູ່ຜູ້ໄປ. ແມ່ນ. ເອົ້າ ບາດນີ້ບ່າວບອດພໍຈົບຄລິບແລ້ວໄດ໋ນີ້. ແມ່ນ. ຈັ່ງໃດກໍໃຫ້ເຈົ້າສູ້ໆເດີ ບາດນີ້ເນາະ. ແມ່ນ ທາງເຮົາກໍຊິໄດ້ຈົບຄລິບລົງແລ້ວໄດ໋. ແມ່ນ ແລ້ວຊິເຂົ້າມາຢ້ຽມຢາມໃໝ່ ເທື່ອໜ້າເທື່ອໃນ. ແມ່ນ ຫຼືວ່າຄລິບໜ້າຄລິບໃນ. ແມ່ນ ຢ່າຖືດາບ ຖືທຸນບໍ່ບາດນີ້. ໃຊ້ດາບເຈົ້ານະໄປທາງໃດແລ້ວ? ເອົາໄວ້ແຫຼະ ເອົາໄວ້ແຫຼະ ເອົາໄວ້ ຜູ້ໃດຊິປອກໝາກມ່ວງຊູຍາມເນາະ. ແມ່ນ ມັດທຸນໄວ້ຍິງແບ້ບໍ່? ຍິງນົກຍິງໜູແລ້ວເນາະ ໄປກາງກາງຄ່ຳກາງຄືນ. ໂອ້ ຍິງນົກກັບນົກຕາມບ້ານບໍ່ປານໃດເດ້ເນາະ. ມັນຖືກຫຼັງຄາຄົນເນາະ. ແມ່ນ ເອົາ ໂອເຄ ບາດນີ້ສະບາຍດີກ່ອນ ສະບາຍດີ ສະບາຍດີ. ໂອ້ ພີ່ນ້ອງເນາະ ນີ້ລະ ໜຸ່ມໆສາມຄົນກໍ ໂອເຄ ເລີ່ມໄປແດ່ແລ້ວພີ່ນ້ອງເນາະ ເລີ່ມປາກເລີ່ມເວົ້ານຳກັນແລ້ວບາດນີ້ພີ່ນ້ອງ. ນີ້ລະຄົນເຮົາ ຄັນບໍ່ມາຢ້ຽມມາຢາມກໍຊິບໍ່ຮູ້ເນາະ. ພີ່ນ້ອງເອີຍ ນີ້ລະ ພື້ນທີ່ກໍ ຄັນໄດ້ຕຽງອີ່ຫຍັງສັກຢ່າງມາວາງເຄື່ອງຄົວ ມັນຊິເປັນລະບຽບກວ່ານີ້ເນາະ. ໃສພອຍ ເຈົ້າວ່າພອຍເກົ່າຫະ ຢູ່ໃນບໍ່? ອໍ ໂດຍ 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 ໂທ້ ຕິບເຂົ້າຕິບນີ້ກໍບໍ່ມີຝາບໍ່? ໝາແລ້ວຄາບໄປແນວມັນບໍ່ມີໄປຕ່າງປະຕູ ເວລາຖ້າເຈົ້າບໍ່ຢູ່ເນາະ. ເອົາ ພີ່ນ້ອງເອີຍເນາະ ກໍຊິໄດ້ຈົບຄລິບລົງແລ້ວ ມາກັບບ່າວໂອລິສອງຄົນອີກແລ້ວ ພີ່ນ້ອງເອີຍ. ເອົາ ຢູ່ດີມີແຮງເດີ FC ເບິດທຸກທ່ານ ສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມ ພີ່ນ້ອງເອີຍ.